ໄປທຸກຄົນ ກຽມຕົວ ນັ້ນກໍຄືເອົາໄຟເຂົ້າເນາະ ເອົາມານຳເຂົາ ຖືກເຊີນຕົວມາໃນອຸປະກອນເຮົາ. ດຽວຈະຖ່າຍເບິ່ງຕອນເຂົາເອົາໄຟເຂົ້າເນາະທຸກຄົນເນາະ. ຕອນນີ້ຊ່າງເພິ່ນກຳລັງກຽມອຸປະກອນເນາະ. ຊິບໍ່ໄດ້ຂຶ້ນກົກໝາກມ່ວງພຸ້ນບໍ່? ມັນເປັນຫຍັງ? ໂອ້ ຖືວ່າໄກເຕີບເນາະ ກຳລັງໄດ້ມາ. ສະບາຍດີທຸກຄົນ ຫາຍໜ້າຫາຍຕາໄປເກືອບ 2 ທິດເນາະ ເນື່ອງຈາກວ່າໄປນອນສວນມັນກະພໍດີຝົນຕົກ ຖືກໂທລະສັບເນາະທຸກຄົນເນາະ. ພໍດີວ່າສັ່ງຈໍມາໃໝ່ກະດົນເຕີບເນາະ ກຳລັງມາໄດ້ຕອນນີ້ທຸກຄົນ ແປງແລ້ວລຽບຮ້ອຍ ເຮົາກະເລີ່ມມາອັດຄລິບເນາະທຸກຄົນເນາະ. ໄປທຸກຄົນ ມື້ນີ້ເຮົາຊິພາທຸກຄົນມາເບິ່ງອີກອາຊີບໜຶ່ງທີ່ວ່າມີຄວາມສ່ຽງສູງທຸກຄົນເອີຍ. ຕອນນີ້ເຮົາກໍຈະປ່ອຍສາຍໄຟໃຫ້ເພິ່ນເນາະ. ເອົາ ຫຼັງຈາກທີ່ວ່າຍ່າງສາຍມາເບື້ອງນັ້ນລຽບຮ້ອຍ ພາວະນາເພິ່ນຊິຂຶ້ນເສົາໄດ້ບາດນີ້ ແລ້ວປະມານຢູ່ 8 ແມັດເນາະ ເສົາ 8 ແມັດ ຖືວ່າສະບາຍໆເນາະ ສຳລັບປະສົບການເພິ່ນ. ຈັບບໍ່? ຢ່າພາ ຢ່າພາ ບໍ່ມີໃສ່ສົມມືດອກ ຫົວໜ້າໃຫຍ່ເພິ່ນ. ເອົາ ເອົາ ຖ້າຕ້ອງການຄວາມຊ່ວຍເຫຼືອຫຍັງກໍຮ້ອງບອກໂລດເດີ ເພາະວ່າຢູ່ສູງເນາະ ຖ້າບໍ່ມີຜູ້ຊ່ວຍກໍອາດຈະບໍ່ລອດ ຕ້ອງໃຊ້ຜູ້ຊ່ວຍ. ອ່ະ ສາຍຄືບໍ່ເອົາຂຶ້ນເລີຍ? ຢ່າມັນ ໂອ້ ມືດເວີຍທາງນີ້ ວ່າຊິຖ່າຍ ຜິດພາດໜ້ອຍໜຶ່ງເນາະ ເພາະວ່າດຶງສາຍບໍ່ຖືກລະບົບ ຂຶ້ນໄປໃໝ່ອີກລອບທີສອງ ແຕ່ວ່າມີຄວາມສ່ຽງສູງເຕີບເນາະ ໃນການເປັນອາຊີບນີ້ ແມ່ນບໍ່ຫົວໜ້າ? ບໍ່ຢາກໄດ້ຍິນເນາະ ບໍ່ໄດ້ຕິດໄມນຳເພິ່ນ ສຽງເວົ້າຄ່ອຍໆນະ. ຕອນນີ້ເຮົາລໍຖ້າເພິ່ນເນາະ ແລ້ວກະດຽວເຮົາຈະໄປແປງຢູ່ເຮືອນໃຫຍ່ທຸກຄົນ. ໄປ ຖ້າເພິ່ນແປງອີກດົນເຕີບພຸ້ນແຫຼະ. ຂ້ອຍບໍ່ກ້ຽງ ຂ້ອຍປະສອງ ຂ້ອຍບໍ່ກ້ຽງ ຂ້ອຍປະສອງເຕີບ ເບວ ມຶງປະສອງລຸ່ມບໍ່ ເບວ ບໍ່ແມ່ນເດີ. ໄດ້ກ່ອນ. ຮຽບຮ້ອຍເນາະ ລົງມາຮຽບຮ້ອຍແລ້ວ. ດຽວຈະໄປຕໍ່ໃນເຮືອນເຂົາບາດນີ້. ເຄື່ອງເນາະທຸກຄົນເນາະ. ໂອ້ ລັງເວ ລັງເວ. ອັນເທົ່າໃດ? ເອີ ຕົວນັ້ນລະ ຕົວນັ້ນ ຕົວນີ້ກໍ 25,000 25,000 ບໍ່? ໄປຕິດໜີ້ເຈົ້າ 4,000 ໄປ 30 ເລີຍ. ຊື້ເຄື່ອງແລ້ວລຽບຮ້ອຍເນາະ ເຮົາຊື້ມາໃສ? ບໍ່ເຄີຍໄດ້ຫຼາຍບໍ່? ບໍ່ເຄີຍ. ມີຄົນເບິ່ງຫຼາຍ. ເອົາຫຍັງ? ເດ້ ຕົວເທິງ ຕົວເທິງ ບໍ່ແມ່ນ ເບິ່ງຫຼາຍ. ໂອ້ ມັນໄປໃສ? ບາງມື້ກໍບໍ່ໂປະໃຫ້ແດ່ເນາະ. ອາຫານທ່ຽງ ອາຫານທ່ຽງ ເຕີມພະລັງກ່ອນ. ຢ່າງເວີຍ. ຫຼັງຈາກກິນເຂົ້າກິນນ້ຳແລ້ວກໍມາເຂົ້າການນີ້ເນາະ ມື້ນີ້ ຕອນນີ້ກໍມາຢູ່ທີ່ນອກສະຖານທີ່ເລີຍ. ຕອນນີ້ແຜນການກໍຊິຕັດສາຍນີ້ອອກ ບໍ່ຮູ້ວ່າສາຍຫຍັງໃນນີ້. ມືດຄ່ຳເນາະ ຄືຝົນຊິຕົກນີ້ມື້ນີ້. ດຽວຊິເອົາສາຍນີ້ໄປຕໍ່ຫຼັງຢູ່ເທິງເນາະທຸກຄົນ. ຈົບງານນີ້ກໍຄ່ຳລະພຸ້ນເດີ ສາມງານນະມື້ນີ້. ທາງຫຼັງຈະໄປຫຍັງ ຄືວ່າສີ່ຄົນ ຄືວ່າຍ່າງນຳຄົນເລີຍ ຄືນແລ່ນເລີຍ ມາສອງຄົນຄືວ່າມີສາມ ຕອນນີ້ກໍເສັດພາລະກິດເນາະທຸກຄົນເນາະ. ມື້ນີ້ເຮົາມາເບິ່ງອາຊີບສ່ຽງອີກອາຊີບໜຶ່ງເນາະ ທີ່ວ່າເຂົາກໍມີຄວາມສາມາດເຮັດໄດ້ ແລ້ວກໍມີປະສົບການເນາະ ຈັ່ງເຮັດໄດ້. ບາງຄົນກໍວ່າຢ້ານເນາະ ສຳລັບເຂົາມັນເປັນວຽກ ແລ້ວກໍເຮັດໄປເນາະ ປ້ອງກັນເອົາ. ດຽວເຮົາຈະໄປເບິ່ງບ່ອນເຮົາຍ່າງເຂົ້າເຮືອນເຂົາເນາະ ຖືວ່າຍາວເຕີບເນາະທຸກຄົນເນາະ ປະມານຢູ່ 300-400 ແມັດຕອນນີ້. ປັກເສົາເຫຼັກຂຶ້ນໄປ ໄປເບິ່ງວ່າໄຟເຂົ້າແລ້ວບໍ່. ຕອນນີ້ລຽບຮ້ອຍແລ້ວ. ຖືວ່າມື້ນີ້ກໍໄດ້ສາມງານເນາະ ເຮົາມື້ນີ້ກໍໄດ້ຖືກຫົວໜ້າໃຫຍ່ເພິ່ນມາເຊີນເຮັດຊ່ອຍ. ຜູ້ດຽວມັນກໍເຮັດບໍ່ໄດ້ເນາະ ຟັງຈັ່ງຊີ້ ຜູ້ໜຶ່ງຢູ່ເທິງ ຜູ້ໜຶ່ງຢູ່ລຸ່ມ ເຍີນໃຫ້ກັນເນາະທຸກຄົນເນາະ. ຮຽບຮ້ອຍເນາະ ມາລະ ໂປມນ້ຳລະຕອນນີ້. ກໍພໍດີເນາະ ເຂົ້າມາເຮືອນຫຼັງນີ້ເລີຍ. ຈົບເນາະ ເປັນງານສຸດທ້າຍເລີຍທຸກຄົນ. ສະຫຼຸບແລ້ວກໍມື້ນີ້ເຮົາກໍໄດ້ເຮັດສາມງານ ແລ້ວກໍພາທຸກຄົນໄປເບິ່ງການເຮັດ ໄຟເນາະ ສຳລັບອາຊີບຂອງອ້າຍເນາະ ໝູ່ລຸ້ນດຽວກັນນີ້ ແຕ່ວ່າລູກອ້າຍລູກປ້າ ເພິ່ນກໍຫາເຮົາໃຫ້ໄປຊ່ອຍຍໍຈັບສາຍໄຟເນາະ ເນື່ອງຈາກວ່າຜູ້ໜຶ່ງຫັ້ນເຮັດບໍ່ໄດ້ທຸກຄົນ ເນື່ອງຈາກວ່າຜູ້ໜຶ່ງນີ້ຈະຂຶ້ນຂຶ້ນລົງໆໃນຫຼັກເສົາໄຟນີ້ມັນຍາກເນາະ ແລ້ວກໍສ່ຽງໃຫ້ຂຶ້ນລົງຕ້ອງສາຍໄຟ ກໍເລີຍວ່າມາພາທຸກຄົນຫັ້ນໃຫ້ໄປເບິ່ງໃນນາມເຮົາໄປ ແຕ່ວ່າມື້ນີ້ກໍບໍ່ໄດ້ປານໃດເນາະ ເພາະວ່າຖ່າຍມັນກໍບໍ່ໄດ້ປານໃດຫັ້ນນະ ອີກຢ່າງກໍເພິ່ນກໍອາຍກ້ອງເນາະ ບໍ່ຢາກໃຫ້ເຂົ້າກ້ອງປານໃດ ເພິ່ນມັກຄົນຂີ້ອາຍເນາະ ເຮົາຖ່າຍຍາມໃດກໍມີແຕ່ວ່າບໍ່ໃຫ້ຖ່າຍ ເຮົາລັກຖ່າຍເອົາເນາະ ໄດ້ສ່ຳໃດສ່ຳໜຶ່ງກໍໄດ້ສ່ຳເຫັນນີ້ແຫຼະທຸກຄົນເອີຍ. ແຕ່ວ່າພາລະກິດມື້ນີ້ເຮົາກໍເສັດສົມບູນເນາະ ໃນການເຮັດອາຊີບໄຟຟ້າ ກໍຖືວ່າກິນງາມເຕີບເນາະ ລາຍໄດ້ເຂົາກໍສູງເນາະທຸກຄົນ ເນື່ອງຈາກວ່າຖ້າມີງານທຸກມື້ ທຸກມື້ ທຸກມື້ ກໍພໍຢູ່ລອດເນາະ ລ້ຽງຄອບຄົວໄດ້ ສ່ຽງຢູ່ ແຕ່ກໍວ່າລາຄາເງິນທີ່ໄດ້ມາມັນເໝາະສົມກັບຄ່າແຮງເນາະ. ຖືວ່າຄລິບນີ້ກໍຈົບພຽງເທົ່ານີ້ເນາະ ຫວັງວ່າທຸກຄົນຄືຊິບໍ່ທັນລືມກັນ ເນື່ອງຈາກວ່າເຮົາບໍ່ໄດ້ລົງຄລິບມາເກືອບ 2 ອາທິດແລ້ວທຸກຄົນເອີຍ ໂທລະສັບເພແດ່ກໍບໍ່ໄດ້ຕັດ ບໍ່ໄດ້ຖ່າຍເນາະ. ຄລິບຕໍ່ໄປເຮົາຊິລົງເລື້ອຍໆເນາະ ກໍຊິໄດ້ກ່ຽວກັບແຖວບ້ານເຮົານີ້ແຫຼະທຸກຄົນເອີຍ ບໍ່ໄດ້ໄປໃສດອກຄືເກົ່າ. ຢ່າລືມເດີ ກົດຕິດຕາມເຮົາຄືເກົ່າເດີທຸກຄົນເດີ. ບາຍບາຍ.